ດຽວນີ້ນີ້ ອັນພວກເຮົານີ້ຈຳເປັນທີ່ສຸດ ປັດຈຸບັນນີ້ແມ່ນການສຶກສາເນາະ. ດຽວນີ້ເດັກນ້ອຍທີ່ເຮົານີ້ຂາດການສຶກສາ, ໂຮງຮຽນເປ່ເພເບິດເນາະ. ອັນລວມ ວ່າຊັ້ນ ອັນລວມທີ່ພວກເຮົາຕ້ອງການຢາກໄດ້ ດຽວນີ້ມັນຊິເຂົ້າໃນການສອບເສັງເດືອນ 5 ນີ້ແຫຼະ. ວ່າຊັ້ນ ນັກຮຽນທີ່ເຮົາ ນັກຮຽນໄປເຂົ້າໂຮງຮຽນບໍ່ໄດ້ ການສອບເສັງຊິເຮັດແນວໃດ? ບ້ານວຽງຄຳ ຜົນເສຍຫາຍຍ້ອນໝາກເຫັບ 1000 ກວ່າຄອບຄົວ, ເລັ່ງດ່ວນສຸດຕອນນີ້ຄືໂຮງຮຽນ. ຈາກເຫດການໝາກເຫັບຕົກຢູ່ນະຄອນຫຼວງວຽງຈັນ ໃນວັນທີ 22 ມີນາ 2026 ເວລາ 16 ໂມງ ເຮັດໃຫ້ບ້ານເຮືອນຂອງປະຊາຊົນເສຍຫາຍຫຼວງຫຼາຍ, ໂດຍສະເພາະແມ່ນເຂດເມືອງສີໂຄດຕະບອງ, ສະເພາະບ້ານວຽງຄຳ ທີ່ມີ 1500 ກວ່າຄອບຄົວ ແມ່ນໄດ້ຮັບຜົນກະທົບທຸກຫຼັງຄາເຮືອນ. ນອກເໜືອຈາກເຮືອນຊານເກີດການເປ່ເພແລ້ວ, ໂຮງຮຽນທີ່ເປັນສະຖານທີ່ການສຶກສາຂອງລູກຫຼານຕອນນີ້ ແມ່ນຫຼັງຄາມຸ່ນໝົດ, ບໍ່ສາມາດເປີດການຮຽນການສອນໄດ້. ໄຟຟ້ານ້ຳໃຊ້ກໍຄືບັນຫາໃຫຍ່ທີ່ປະຊາຊົນຕ້ອງການຫຼາຍທີ່ສຸດ, ເນື່ອງຈາກບ້ານວຽງຄຳສ່ວນໃຫຍ່ຍັງບໍ່ໄດ້ໃຊ້ນ້ຳປະປາ ແລະ ຕ້ອງນຳໃຊ້ໄຟຟ້າໃນການໂປ່ມນ້ຳຂຶ້ນມາໃຊ້ໃນຊີວິດປະຈຳວັນ. ສ່ວນເຄື່ອງຂອງການຊ່ວຍເຫຼືອແມ່ນຍັງທະຍອຍເຂົ້າໄປຢູ່ ແລະ ບ້ານເອງກໍຈັດສັນບຸລິມະສິດການຊ່ວຍເຫຼືອໃຫ້ຄອບຄົວທີ່ມີຄວາມຈຳເປັນທີ່ສຸດເປັນອັນດັບທຳອິດກ່ອນ. ລາຍລະອຽດ ເຮົາມາຟັງການໃຫ້ສຳພາດຂອງທ່ານ ປໍຫວ່າງ ໄຊຍະວົງ ເລຂາພັກບ້ານ ນາຍບ້ານວຽງຄຳ. ພາຍຸລົງຢູ່ເຂດບ້ານພວກເຮົານີ້ ຖືວ່າເຮັດໃຫ້ໝາກເຫັບຕົກຫຼາຍ. ວ່າຊັ້ນ ບ້ານພວກເຮົານີ້ທັງໝົດມີຢູ່ 1593 ຄອບຄົວ. ຖືວ່າບ້ານເຮົານີ້ຖືວ່າບໍ່ເຫຼືອຈັກຄອບຄົວ, ຖືວ່າຮັບມືພາຍຸໂຕນີ້ເຕັມເລີຍເນາະ. ຕາມການກວດກາຂອງອົງການປົກຄອງບ້ານທີ່ເຮົານີ້ ຖືວ່າພື້ນທີ່ບ້ານວຽງຄຳນີ້ບໍ່ມີຄອບຄົວໃດຫຼີກໄດ້ເນາະ. ແຕ່ການເສຍຫາຍນີ້ ມັນມີຢູ່ສອງໂຊນເນາະ. ໂຊນທີໜຶ່ງເລີຍແມ່ນທາງຫ້ອງການ ຕິດໄປທາງທິດຕາເວັນຕົກບ້ານຈຳປານີ້ ຖືວ່າພາຍຸນີ້ຖືວ່າມານີ້ ຖືວ່າໝາກເຫັບນີ້ລົງເບົາ ຖືວ່າເຮັດໃຫ້ກະເບື້ອງນີ້ສອດເລັກນ້ອຍ. ແຕ່ວ່າເບື້ອງຕາເວັນອອກຕິດກັບບ້ານຈັນສະຫວ່າງນີ້ ຖືວ່າເບື້ອງນີ້ຖືວ່າພາຍຸລົງແຮງ ແລະ ໝາກເຫັບລົງຫຼາຍ ຖືວ່າກະເບື້ອງ ແລະ ສັງກະສີເປັນສິ່ງທີ່ມຸງເຮືອນ ຖືວ່າມຸ່ນລົງພື້ນເບິດເນາະ. ສະນັ້ນແມ່ນບ້ານພວກເຮົານີ້ຮັບເຕັມເລີຍ 1000 ປາຍຄອບຄົວທີ່ຢູ່ໃນບັນຊີບ້ານຂອງພວກເຮົາ. ເດັກນ້ອຍ ຫຼືວ່າຜູ້ໃຫຍ່ທີ່ຖືກຜົນກະທົບກ່ຽວກັບການເຈັບເປັນ ຖືກໝາກເຫັບຕົກໃສ່ຫົວນີ້ມີຢູ່ແປດຄົນເນາະ, ມີແປດຄົນ. ຫຼັງຈາກນັ້ນກໍໄປຫຍິບຢູ່ໂຮງໝໍສອງຄົນ ແລ້ວກໍໄປນອນຢູ່ໂຮງໝໍສອງຄົນ, ແຕ່ປັດຈຸບັນນີ້ກໍກັບບ້ານໝົດແລ້ວເນາະ. ສ່ວນພາຫະນະເສຍຫາຍທັງໝົດທີ່ພວກເຮົາກວດເປັນລົດໃຫຍ່ ລົດຈັກ ທີ່ຖືກໝາກເຫັບຕົກໃສ່ເປ່ເພແມ່ນ 34 ຄັນ. ເລື່ອງການຊ່ວຍເຫຼືອນີ້ ຖືວ່າມື້ວານນີ້ທາງລັດຖະມົນຕີກະຊວງແຮງງານ ໃຊ້ທາງນະຄອນຫຼວງວຽງຈັນ ແລະ ເມືອງ ເພິ່ນກໍໄດ້ມາລົງມາກວດກາຕົວຈິງ ແລະ ເພິ່ນມາເກັບກຳຂໍ້ມູນ. ປັດຈຸບັນນີ້ ໃນມື້ນີ້ແທ້ ເພິ່ນກໍໄດ້ ທາງນະຄອນຫຼວງວຽງຈັນກັບທາງເມືອງ ເພິ່ນກໍໄດ້ເອົາເຄື່ອງມາຊ່ວຍເຫຼືອມາປະໄວ້ຢູ່ຫ້ອງການນີ້ ແລະ ເພິ່ນກໍໃຫ້ພວກເຮົາເກັບກຳສະພາບຄອບຄົວທີ່ທຸກຍາກຈຳເປັນທີ່ສຸດ ທີ່ບໍ່ມີອັນເພິ່ງແທ້ໆ ແລະ ພາກສ່ວນທີ່ຊຸກຍູ້ອື່ນໆ ເປັນພາກສ່ວນອື່ນໆ ເປັນນັກທຸລະກິດ ບຸກຄົນທີ່ລົງໄປຊ່ວຍເຫຼືອພື້ນທີ່ນີ້ ກໍມີຢູ່ສອງສາມຮ້ານ ແລະ ທາງສອງສາມບໍລິສັດທີ່ລົງພື້ນທີ່ຕົວຈິງ ແລະ ບຸກຄົນທີ່ລົງພື້ນທີ່ກໍມີຫຼາຍໆບຸກຄົນລົງເນາະ ຫຼາຍບຸກຄົນ. ເລື່ອງຜົນເສຍຫາຍນີ້ ພວກເຮົາຍັງກຳຈຸດບໍ່ໄດ້ ຍ້ອນວ່າສະພາບອັນນີ້ ທາງຫຼັງຄາກະເບື້ອງແມ່ນທີ່ມູນໝົດ ແລ້ວພວກເຮົາຍັງບໍ່ຮູ້ວ່າມູນຄ່ານີ້ຊິຕີຫຼາຍປານໃດ ເພາະວ່າມີບາງຄອບຄົວນີ້ກໍນ້ອຍ ບາງຄອບຄົວຫຼາຍ ແຕ່ວ່າເວລາເຮົາຢາກສະຫຼຸບວ່າເວລາເອົາຊື້ກະເບື້ອງໃໝ່ບໍ່ ຫຼືເອົາມາໃຊ້ນີ້ ມູນຄ່າເທົ່າໃດ ເຮົາຈະສາມາດກຳໄດ້ ເພາະວ່າດິນປັດຈຸບັນເຮົາກໍຕີລາຄາວ່າຊິເທົ່ານັ້ນເທົ່ານີ້ນີ້ ພວກເຮົາກໍຍັງບໍ່ຕີລາຄາໄດ້ ເພາະວ່າມີຈຳນວນໜຶ່ງກໍເສຍຫາຍຈົນບໍ່ມີບ່ອນໄວ້ເນາະ. ນ້ຳໄຟນີ້ຖືວ່າ ເລື່ອງນ້ຳປະປານີ້ ທີ່ຜ່ານມານີ້ກໍແມ່ນ ມັນເປັນຜົນປົກກະຕິຢູ່ແລ້ວ ມາບໍ່ມາ ສ່ວນມາແດ່ ສ່ວນບໍ່ມາແດ່ ປະຊາຊົນກໍເດືອດຮ້ອນຢູ່. ແຕ່ວ່າປັດຈຸບັນໄຟຟ້ານີ້ຍັງບໍ່ໄດ້ທັນໃຈປະຊາຊົນ ຍັງບາງຈຸດທີ່ໄຟຟ້າບໍ່ໄປ ປະຊາຊົນຢາກປຸກເຮືອນ ຢາກໄດ້ຕັດກະໂຫຼ ຕັດກະເບື້ອງໃສ່ເຮືອນກໍຍັງຫຍຸ້ງຍາກ. ດຽວນີ້ປະຊາຊົນກໍມາສະເໜີຢູ່ຫ້ອງການບ້ານ ແຕ່ມື້ເຊົ້ານີ້ ພວກເຮົາກໍໄດ້ປະສານກັບຫ້ອງວ່າການປົກຄອງເມືອງ ປະສານກັບໄຟຟ້າ ທາງບໍລິສັດໄຟຟ້າ ກັບຫ້ອງວ່າການ ກັບອຸດສາຫະກຳການຄ້າ ກໍໄດ້ມາເວົ້າກັນຢູ່ຫ້ອງການບ້ານນີ້ ບາງເທື່ອເພິ່ນກໍຊອກວິທີແກ້ໄຂອັນນີ້. ດຽວນີ້ນີ້ ອັນພວກເຮົານີ້ຈຳເປັນທີ່ສຸດ ປັດຈຸບັນນີ້ແມ່ນການສຶກສາເນາະ. ດຽວນີ້ເດັກນ້ອຍທີ່ເຮົານີ້ຂາດການສຶກສາ ໂຮງຮຽນເປ່ເພເບິດເນາະ. ອັນລວມ ວ່າຊັ້ນ ອັນລວມທີ່ພວກເຮົາຕ້ອງການຢາກໄດ້ ດຽວນີ້ມັນຊິເຂົ້າໃນການສອບເສັງເດືອນ 5 ນີ້ແຫຼະ. ຊັ້ນນັກຮຽນທີ່ເຮົາ ນັກຮຽນໄປເຂົ້າໂຮງຮຽນບໍ່ໄດ້ ການສອບເສັງຊິເຮັດແນວໃດ ທາງສຶກສາກໍຊິໄດ້ແກ້ແນວສະເໜີການສຶກສາແລ້ວ. ແຕ່ວ່າພາກສ່ວນໃດຢາກຊຸກຍູ້ເລື່ອງໂຮງຮຽນ ພວກເຮົາກໍຢາກໄດ້ມາໃຫ້ຊ່ວຍໂຮງຮຽນ ເພາະວ່າໂຮງຮຽນທີ່ເຮົາ ທັງໝົດແມ່ນມີໂຮງຮຽນປະຖົມລ້ຽງເດັກຂອງໂຮງຮຽນສົມໝາຍແຫ່ງໜຶ່ງ, ມີໂຮງຮຽນປະຖົມລັດແທ້ເຮົາແຫ່ງໜຶ່ງ, ແຕ່ລັດເຮົານີ້ມີຢູ່ສີ່ຫຼັງ, ແລ້ວຫ້ອງການໂຮງຮຽນນີ້ໜຶ່ງຫຼັງ, ແລ້ວກໍແມ່ນຫ້ອງອາຫານຂອງເດັກ ກາງວັນຂອງເດັກໜຶ່ງຫຼັງ, ຖືວ່າດຽວນີ້ປັດຈຸບັນເປ່ເພເບິດ. ພາກສ່ວນໃດຊິແມ່ນບຸກຄົນ ຫຼື ນັກທຸລະກິດ ຫຼືວ່າຫ້າງຮ້ານ ຫຼື ບໍລິສັດອື່ນນີ້ ຖືວ່າຢາກເຂົ້າມາຊ່ວຍເຫຼືອກໍເຂົ້າມາຊ່ວຍເຫຼືອໄດ້. ໜຶ່ງລະແມ່ນມາພົວພັນ ຫຼັກໆທີ່ຊ່ວຍເຫຼືອຫຼາຍ ການຮ່ວມໃຫ້ເປັນຈຳນວນຫຼາຍ ໃຫ້ປະຊາຊົນໃຫ້ທົ່ວເຖິງ ລະແມ່ນໃຫ້ພົວພັນກັບອົງການປົກຄອງເມືອງເນາະ, ໃຫ້ອົງການປົກຄອງເມືອງເປັນຜູ້ລວບລວມຕົວຈິງວ່າພາກສ່ວນທີ່ມາຊຸກຍູ້ຫັ້ນຫຼາຍປານໃດ ເພື່ອມາຊຸກຍູ້ຢູ່ ມາແຈ້ງຫ້ອງການບ້ານພວກເຮົາ ລະລົງຊຸກຍູ້ຕາມຄວາມເປັນຈິງ. ອັນທີສອງ ພາກສ່ວນບຸກຄົນທີ່ສ່ວນຕົວ ຫຼື ຢາກເລືອກເອົາບຸກຄົນທີ່ທຸກຍາກຂາດເຂີນແທ້ ແມ່ນເຮົາມາພົວພັນຫ້ອງການບ້ານພວກເຮົາ, ພວກເຮົາກໍສາມາດໃຫ້ລົງພື້ນທີ່ໄດ້ຕົວຈິງເນາະ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງວຽງຈັນ.